ສົາອາທິດນີ້ພວກເຈົ້າວ່າງແມ່ນບໍ່ມະນຸດ? ຂ້ອຍມີບ່ອນມາແນະນຳຢູ່ບ່ອນໜຶ່ງ, ພວກເຈົ້າລອງໄປນອນໂງ່ໆຢູ່ນີ້ເບິ່ງແມ. ອາກາດແມ່ງໂຄດດີເລີຍເດ້ ຂ້ອຍບອກ. ມັນມີຊື່ວ່າດອນກົກສຳສາ, ເຊິ່ງມັນຕັ້ງຢູ່ລະຫວ່າງກາງຂອງອ່າງນ້ຳຊວງເລີຍ. ຖ້າໃຜບໍ່ຮູ້ຈັກອ່າງນ້ຳຊວງ, ດຽວມື້ນີ້ຂ້ອຍຊິພາພວກເຈົ້າໄປ. ການໄປແມ່ນບໍ່ຍາກເລີຍ, ຂ້ອຍຂີ່ອອກຈາກວຽງ ມຸ່ງໜ້າໄປຫາໂພນໂຮງ ຫຼືວ່າເສັ້ນທາງເລກທີ 13 ເໜືອ. ຮອດບ້ານນາຄາ, ມັນຈະກາຍນາຄາໄປອີກນິດໜຶ່ງ, ມັນຈະມີທາງໃຫ້ລ້ຽວຢູ່ເບື້ອງຊ້າຍ. ກະແມ່ນມັນຈະມີປ້າຍຢູ່ດອກວ່າເປັນອ່າງນ້ຳຊວງ. ຂີ່ຈາກສາມແຍກເຂົ້າໄປຫາຕົວອ່າງນ້ຳຊວງແທ້ກະບໍ່ຄ່ອຍໄກດອກ, ປະມານ 10 ເຖິງ 15 ນາທີນີ້ແຫຼະ, ແລ້ວແຕ່ວ່າຜູ້ໃດຂັບໄວຂັບຊ້າ. ທາງຈະເປັນທາງດິນແດງສະຫຼັບກັບທາງຢາງ, ກະບໍ່ເລວຮ້າຍປານໃດດອກ, ໄປໄດ້, ລົດກະປ໋ອງກະໄປໄດ້. ມາຮອດຈຸດນີ້ມັນຊິມີທາງແຍກໃຫ້ເຈົ້າລ້ຽວຂວາ ຫຼືຈະຂ້າມຂົວຄືຂ້ອຍກະໄດ້. ແຕ່ວ່າການທີ່ຈະຂ້າມຂົວໄປແມ່ນລົດຕ້ອງເປັນລົດສູງ, ເພາະວ່າມັນຕ້ອງໄດ້ຂ້າມນ້ຳອີກບາດໜຶ່ງ, ເພາະວ່າຍາມນີ້ມັນເປັນຍາມຝົນເດ້. ຕົວອ່າງນ້ຳຊວງມັນຈະມີນ້ຳທີ່ຍື່ງຂຶ້ນມາ, ເຊິ່ງຖ້າບິດຍາມຝົນໄປກະທາງເສັ້ນນີ້ກະແມ່ນມາໄດ້ປົກກະຕິ. ນີ້ ຈຸດນີ້ແຫຼະທີ່ຂ້ອຍວ່າມັນຕ້ອງໄດ້ຂ້າມນ້ຳ, ແຕ່ກະບໍ່ເລວຮ້າຍປານໃດດອກ. ລົດມັນກະພໍດີປະມານເຄິ່ງ, ບໍ່ຮອດເຄິ່ງລໍ້ກະພໍດີເຮົາກະຂີ່ໄປໄດ້ຢູ່. ການໄປດອນແມ່ນເຮົາຈະໄດ້ຂີ່ເຮືອໄປ, ເຊິ່ງໃຜຈະມາກະແມ່ນໃຫ້ນັດກັບເຈົ້າຂອງດອນກ່ອນເດີ. ດຽວຂ້ອຍຈະປະເບີເພິ່ນໄວ້ໃນຄອມເມັນ ເພື່ອວ່າຈະໄດ້ຈອງວ່າເຮົາຈະເອົາແບບໃດ, ເພາະວ່າຕົວດອນເອງມັນຊິມີຫຼາຍຢ່າງເລີຍໃຫ້ນອນ. ມັນຈະມີແບບນອນບ້ານຕົ້ນໄມ້, ນອນພື້ນຫຍ້າ, ນອນຕູບ. ມັນຈະມີຕູບທີ່ເປັນກະໂຈມ ກັບຕູບທີ່ມັນເປັນຫ້ອງນ້ອຍໃຫ້ເລີຍ. ເຊິ່ງໃນຫັ້ນກໍຈະມີທັງຫ້ອງນ້ຳໃຫ້, ອາດຈະເປັນຫ້ອງນ້ຳມັນຈະຢູ່ແຍກນອກ, ແຕ່ວ່າກໍສະດວກສະບາຍຢູ່ດອກ, ເພາະວ່າຕົວດອນເອງມັນເປັນນ້ຳເບິດຢູ່ແລ້ວ. ເຫັນທາງຫຼັງຂ້ອຍບໍ່? ຂ້ອຍຍັງຢູ່ນ້ຳຊວງຄືເກົ່າຢູ່, ແຕ່ວ່າເທື່ອນີ້ແມ່ນຂ້ອຍຈະບໍ່ໄດ້ໄປຫຼິ້ນຕູບຕົວນັ້ນ, ເຫັນບໍ່? ເຈົ້າຈື່ບໍ່ທີ່ຂ້ອຍເຄີຍຣີວິວໄວ້ເປັນຕູບຕົວນັ້ນ? ແຕ່ວ່າມື້ນີ້ແມ່ນຂ້ອຍຊິໄປນອນຢູ່ດອນກົກສາ, ເຊິ່ງຂ້ອຍນັດເຮືອໄວ້ຢູ່ນີ້ແມ່ນຮ້ານເຮືອນເຮົາຢູ່ ເພື່ອໄປນອນດອນກົກສາຢູ່ພຸ້ນແຫຼະ. ເຊິ່ງຈະຂີ່ເຮືອໄປປະມານ 15 ນາທີກໍຮອດ, ບໍ່ໄດ້ໄກ. ເພາະວ່າໄດ້ຂ່າວວ່າຢູ່ຫັ້ນນ້ຳກຳລັງຂຶ້ນ, ສີຫຍ້າກຳລັງຂຽວ. ດຽວຊິພາໄປເບິ່ງ. ບາຍ. ຕົວນ້ຳຊວງມັນຊິມີດອນ ຫຼືວ່າເປັນລານຫຍ້ານະ ຄ່ອນຂ້າງຫຼາຍ. ບໍ່ວ່າເຈົ້າຊິໄປຫຼິ້ນຈຸດໃດຂອງອ່າງນ້ຳຊວງນະ, ງາມເບິດທຸກຈຸດເລີຍ. ຈະເປັນຟາກເບື້ອງນັ້ນກໍຍັງງາມ ຫຼືວ່າຢູ່ທາງໜ້າເຮົານີ້ກໍງາມຄືກັນ. ດ້ວຍວ່າມັນເປັນລານທີ່ເປັນລານລຽບ, ລານແບບບໍ່ຊັນຫຼາຍຫັ້ນນະ, ມັນເກີດເປັນຫຍ້າຂຽວອີກ, ເວລາເຮົາມານັ່ງກໍໂຄດຄັກເລີຍ. ໂຄດງາມເລີຍຢູ່ນີ້. ດ້ວຍວ່າມັນທັງຂຽວແລ້ວ ແລ້ວກໍມີນ້ຳເດ້. ຊ່ວງນີ້ນະ ຂຶ້ນກວ່າຕອນມື້ຂ້ອຍມາຕອນຣີວິວນ້ຳຊວງວິວອີກ, ເພາະວ່າມັນເລີ່ມເຫັນຫຍ້າຕົວນີ້ມັນຖືກປົກຂຶ້ນມາແລ້ວ. ອັນນີ້ແມ່ນເຮືອທີ່ເຮົາຊິເອົາມັນໄປ. ເຮົາຈະຂີ່ເຮືອລຳນີ້ ເຊິ່ງໃຫຍ່ຢູ່ດອກ. ເບິ່ງຈາກຂະໜາດແລ້ວໜ້າຈະໄດ້ສັກປະມານ 15 ຄົນໄດ້ເລີຍແຫຼະ, 15 ຄົນໄດ້. ມັນໃຫຍ່ແຮງ, ມັນໃຫຍ່ແຮງ. ການໄປດອນແມ່ນເຮົາສາມາດເອົາໄປໄດ້ທຸກຢ່າງເດີ. ສາມາດເອົາອາຫານການກິນ, ເຄື່ອງປຸງ, ໂຕະຕັ່ງ, ເຕົາ ຫຼືວ່າບ່ອນນົງບ່ອນນອນຫຍັງແມ່ນເຮົາເອົາໄປເອງເບິດ. ຖ້າບໍ່ມີ ເພິ່ນຈະມີໃຫ້ເຊົ່າຢູ່ບາງສ່ວນ, ພວກເຄື່ອງນອນເອີຍ ຫຼືວ່າເຄື່ອງປຸງເອີຍ. ຫຼືວ່າຖ້າບໍ່ມີເຫຼົ້າເບຍກໍແມ່ນຊື້ນຳເພິ່ນ, ໃຫ້ເພິ່ນຂົນຂຶ້ນເຮືອແມ່ນ ແລ້ວກໍເອົາໄປພ້ອມກັນເລີຍກໍໄດ້. ຄັກຫຼາຍ ຄັກຫຼາຍ. ຕອນນີ້ ພວກເຈົ້າເຫັນທາງຫຼັງຂ້ອຍບໍ່ນີ້? ພວກຂ້ອຍຢູ່ນີ້ໆ ຢູ່ກາງອ່າງນ້ຳຊວງ. ຕອນນີ້ເຮືອຂ້ອຍດັບ, ຕອນນີ້ເຮືອດັບ. ໂອເຄ ຊ່າງເພິ່ນກຳລັງຫາວິທີຕິດມັນຢູ່ ເພາະຕອນນີ້ຢູ່ກາງອ່າງນ້ຳຊວງ. ຄີມກໍບໍ່ມາ. ກະ ໜັກໜາ. ເອົາອີກແລ້ວ ໂດນອີກແລ້ວ. ເປັນຜູ້ປະສົບໄພແລ້ວໜຶ່ງ. ຕອນນີ້ ນີ້ກຳລັງສະຕາດກັນຢູ່ເລີຍ. ໂອ້ ກະ ໄດ້ທຳມະຊາດອີກແບບໜຶ່ງ. ນີ້ ກວ້າງໃຫຍ່ໄພສານເລີຍ ສຸດລູກຫູລູກຕາ ຢູ່ກາງເລີຍ ເຮືອເພ. ໂອເຄ ແປງໄດ້ແລ້ວມະນຸດ ໄປຕໍ່. ກັບອີກອັນໜຶ່ງ ຢູ່ດອນຈະບໍ່ມີໄຟຟ້າໃຫ້ໃຊ້ເດີ ເພິ່ນຊິມີແຕ່ໄຟໂຊລາເຊວທີ່ແບບພໍເຫັນຮິມໆໃຫ້ເຮົາໜ້ອຍໜຶ່ງ. ມີແຕ່ແນະນຳໃຫ້ທຸກຄົນເອົາພາວເວີແບັງມານຳ. ຢູ່ຫັ້ນເພິ່ນຊິມີນ້ຳໃຫ້ໃຊ້ຢູ່ ມີສັນຍານໂທລະສັບທີ່ແບບແຮງ ສາມາດໄລຟ໌ສົດໄດ້ເລີຍ. ເພິ່ນຈະມີຫ້ອງນ້ຳໃຫ້ຢູ່ທັງຕົວດອນທີ່ເປັນດອນກົກສາ ຫຼືວ່າຕົວເບື້ອງຕູບເບື້ອງນັ້ນ ແຕ່ວ່າຈະເປັນຫ້ອງນ້ຳລວມ. ນ້ຳຢູ່ນີ້ຈະຄ່ອນຂ້າງໃສສະອາດ ບໍ່ຄັນອີກ ແລ້ວກະທີ່ແນ່ໆຄືບໍ່ມີປິງຢູ່ຫັ້ນ ບໍ່ຕ້ອງກັງວົນເລີຍ ມັນບໍ່ມີປິງ ແລ້ວກະບໍ່ເລິກ. ເດັກນ້ອຍສາມາດຫຼິ້ນໄດ້ ຖ້າແບບພໍລອຍນ້ຳເປັນກະແມ່ນບໍ່ຕ້ອງໃສ່ຫ່ວງກະພໍຢູ່ໄດ້ ເພາະວ່າມັນຢືນໄດ້. ແຕ່ຖ້າເດັກນ້ອຍລອຍນ້ຳບໍ່ເປັນ ແມ່ນກະໃຫ້ໃສ່ຫ່ວງຢາງໃຫ້ເດັກໆ. ຮອດແລ້ວດອນກົກສາມະນຸດ. ທາງຫຼັງຂ້ອຍມັນຊິເປັນບ້ານຕົ້ນໄມ້ ນີ້ ງາມເດ້ ງາມຢູ່ ງາມຢູ່. ແລ້ວມັນເປັນອັນນ່າ ພັກໃຫຍ່ຢູ່ພັກໜຶ່ງ ແລ້ວກະພັກທີສອງ ເຊິ່ງດຽວຊິພາຂຶ້ນໄປເບິ່ງ. ຂັ້ນໄດຂຶ້ນມັນຈະຢູ່ເຄິ່ງກາງນີ້ ນີ້. ໂອ້ຍ ພິມກຳລັງຂຶ້ນ. ໂນ ໂນ ຖ່າຍບໍ່ໄດ້. ໂອ້ ກະ ນີ້ຊັ້ນສອງ. ໂອ້ ນາລີນັ່ງຈອງລະ. ນອນບໍ່ສາວ? ສະບາຍບໍ່? ແດ່ ໂຕນີ້ກະເປັນບ່ອນທີ່ແບບເອົາໄວ້ກາງເຕັນໄດ້ຄືກັນຢູ່ຈຸດນີ້. ແລະຈຸດນີ້ກະ ເນີ້ຍກະກາງເຕັນໄດ້ ຈະໜຶ່ງ ສອງ ແລ້ວກະສາມຢູ່ຈຸດນັ້ນ. ເຊິ່ງໜ້າຈະຮັບໄດ້ຢູ່ປະມານສີ່ເຕັນກັບໂຕນີ້. ໂຕນີ້ບ່ອນທາງຂຶ້ນ ອັນນີ້ບ່ອນທາງຂຶ້ນເຮົາເນາະ. ອັນນີ້ ດຽວຊິພາຂຶ້ນໄປເທິງອີກ. ໂອ້ ດຽວນະ ແຕ່ວ່າເພິ່ນສ້າງໄວ້ດົນແລ້ວນີ້ ທຸກຢ່າງມັນເລີ່ມໂດກ ມັນເກົ່າເຕີບລະ ໜ້າຈະກາຍປີສອງປີແລ້ວມັ້ງ ປີໜຶ່ງ. ອໍ ຢູ່ເທິງນີ້ອີກເຕັນໜຶ່ງ ນີ້ອີກເຕັນໜຶ່ງຢູ່. ງາມ. ວ້າວ ວິວໂຄດຄັກເລີຍ ນີ້. ບ້ານຕົ້ນໄມ້. ເຮີ້ຍ ຍັງມີຊັ້ນທີສາມອີກ. ດຽວເບິ່ງສະພາບມັນກ່ອນ. ເອີ ແຂງແຮງຢູ່. ອໍ ໂອ້ ແຕ່ງຽງເວີຍ ງຽງໜ້ອຍໜຶ່ງ. ດຽວເບິ່ງກ້ອງກ່ອນ. ອໍ ມັນຄ້ຳໃສ່ຕົ້ນໄມ້. ລອງເບິ່ງເດີ ລອງເບິ່ງ. ໂອ້ຍ ໂອ້ ແຕ່ຊັ້ນທີສາມນີ້ ເພິ່ນວ່າມັນເຈີພາຍຸມາ ບໍ່ໜ້າຈະນອນໄດ້. ແຕ່ເບິ່ງວິວກ່ອນ. ປ້າ ງາມຢູ່ ງາມຢູ່ມະນຸດ. ສວຍເລີຍ. ພັນ ແຖມມັນປັກຕີນຂ້ອຍ ປັກຫົວເຂົ່າຂ້ອຍ. ເຮັດຫຍັງກິນດີມື້ແລງ? ນີ້ອາຫານ ມັນແມ່ນຫຍັງ? ມີປີ້ງໄສ້ ແລ້ວກໍກະດູກຂ້າງ ນົມ ແລ້ວກໍປີ້ງເຫັດ. ເຫັດຢູ່ໃສລູກ? ເຫັດຢູ່ແຖວນີ້. ຕອນນີ້ເບິດດອນກົກສານີ້ແມ່ນມີແຕ່ເຮົາຄອບຄົວດຽວ. ກຳລັງຖ້າໃຫ້ເປີ້ນມາ ໜ້າຈະຈັກໜ້ອຍຕິເບາະ. ພວກຂ້ອຍມາຮອດກ່ອນຕັ້ງແຕ່ຕອນ 12 ໂມງ. ຕອນນີ້ຟາກນັ້ນແມ່ນມັນ ເພິ່ນບອກວ່າມັນຖືກພາຍຸເຂົ້າມື້ນັ້ນ ມັນກໍເລີຍຕ້ອງໄດ້ເຮັດໃໝ່. ເຊິ່ງງາມເດ້ ດຽວຂ້ອຍຊິຂີ່ໃຫ້ເບິ່ງ. ແຕ່ວ່າພວກເຮົາເລືອກໂຕທີ່ເປັນກົກສານີ້ ເພາະວ່າເຮົາເໝົາເບິດດອນນີ້ ມັນຈະມີແຕ່ 300,000 ກີບ. ກໍແບບທຸກຄົນສາມາດນອນເອເລດອາລາກັນຢູ່ກາງເດີ່ນນີ້ກໍໄດ້ເລີຍ ຫຼືວ່າຊິແບບກາງແຖວນີ້ໄດ້ເບິດ ເພາະມັນເປັນພື້ນຫຍ້າ ຫຼືວ່າໃຜຊິຂຶ້ນໄປເທິງໆກໍໄດ້. ທາງເທິງມັນກໍຢູ່ໄດ້ປະມານໝ່ອງສີ່ເຕັນຫ້າເຕັນໄດ້ຢູ່ເທິງ. ຂ້ອຍຫາກໍຊື້ອັນຜ້າກາງມາໃໝ່ໆ ໃຊ້ບໍ່ເປັນ ມາກຸມກາງມັນອີກ 10 ນາທີຜ່ານໄປ. ໂອ້ ທຸລັກທຸເລຂະໜາດ ກໍເອີ້ນວ່າໄດ້ຢູ່ບໍ່ວະ? ໄດ້ຢູ່. ຕົວດອນແມ່ນຈະມີຄົນເຝົ້າຢູ່ເດີມະນຸດ ເຊິ່ງມັນຈະມີຄົນນອນຢູ່ຫັ້ນ ເພື່ອອຳນວຍຄວາມສະດວກຕ່າງໆ ເວລາເຮົາຈະສັ່ງອາຫານ ເວລາເຮົາຕ້ອງການຄວາມຊ່ວຍເຫຼືອຕ່າງໆ ແມ່ນຈະມີຄົນນອນຢູ່ຫັ້ນ ສາມາດແບບວ່າໃຊ້ເພິ່ນອອກໄປຊື້ອັນກິນໃຫ້ເຮົາໄດ້. ເພາະວ່າຕົວດອນເອງມັນຈະເປັນບ່ອນລ້ຽງສັດຄືກັນ. ຕອນເຊົ້າໆ ຫຼືວ່າຕອນແລງໆ ເຮົາກໍຈະເຫັນພວກໝູ, ໝາ, ງົວ, ແບ້, ແກະ ມາຫຼິ້ນຢູ່ແຖວໆນັ້ນ. ສາມາດໄປຖ່າຍຮູບໄປຖ່າຍຫຼິ້ນນຳມັນໄດ້. ດອນກົກສາເໝາະສຳລັບຄົນທີ່ແບບຢາກມາປິກນິກ, ຢາກມາຢູ່ງຽບໆ, ຢາກໜີຈາກຜູ້ຄົນຫັ້ນນະ. ມາຢູ່ນີ້ຂ້ອຍກໍວ່າເປັນອີກຈຸດໜຶ່ງທີ່ວ່າຄັກຢູ່ໃດ໋. ຫຼືວ່າແບບສາຍປາຕີ້ໜັກໆ ກໍແມ່ນຢູ່ນີ້ກໍໃຊ້ໄດ້ຄືກັນ ເພາະວ່າເຮົາສາມາດຈັດ ເອີ້ນວ່າຟູມູນປາຕີ້ໄດ້ເລີຍ ເພາະວ່າທັງດອນນັ້ນນະ ຖ້າເຮົາຈະເໝົາ ເຮົາກໍສາມາດເໝົາໄດ້ເບິດດອນເລີຍ ປະມານ 300,000 ກີບນີ້ແຫຼະ ປະມານນີ້. ເຊິ່ງແບບຂົນຂຶ້ນມາໄດ້ປະມານເປັນຮ້ອຍເລີຍກໍຍັງໄດ້ ດ້ວຍວ່າຕົວພື້ນມັນສາມາດກາງເຕັນໄດ້ຕະຫຼອດເດ້. ຕົວເທິງກົກສຳສາກໍແມ່ນສາມາດກາງເຕັນໄດ້ປະມານຫ້າຫົກເຕັນ. ເຊິ່ງມື້ນັ້ນຂ້ອຍກໍແມ່ນຈັດໜັກເລີຍເດ້ ບໍ່ແຕ່ວ່າໄປຮອດກໍແມ່ນຕັ້ງໂຕະ ກຽມກິນເລີຍ ແບບຕັ້ງເຕົາປີ້ງ ຕັ້ງນັ້ນ ກາຍເປັນວ່າບໍ່ໄດ້ຖ່າຍຮູບເລີຍ ເພາະວ່ານັອກກ່ອນ. ດ້ວຍວ່າແຜນເນາະ ຕອນໄປແມ່ນຊິໄປກາງເປນອນ ຊິໄປຫາປາ ຊິໄປໃສ່ຕຸ້ມ ເພາະວ່າຂ້ອຍກຽມຕຸ້ມໄປມື້ນັ້ນສີ່ຕຸ້ມພຸ້ນນະ ຊິໄປໃສ່ຕຸ້ມ ແລ້ວກະອີກອັນໜຶ່ງແມ່ນຊິໄປຊິດເບັດ ຂ້ອຍເອົາເບັດໄປນຳມື້ນັ້ນ ວາງແຜນວ່າ ໂອ້ຍ ຊິໄປແກ່ງເອົາປາສູດສັກໜ້ອຍໜຶ່ງ ເພາະວ່າຕົວດອນເອງ ທາງເຈົ້າຂອງເພິ່ນກໍບອກ ຢູ່ຫັ້ນມັນມີປາຫຼາຍ ມີປາຄໍ່ກໍມີ ປາສູດກໍມີ ຫຼືວ່າເຈົ້າຊິໄປແກ່ງເຫຼື້ອມ ຊິໄປຫວ່ານແຫໃສ່ມອງກໍໄດ້. ຂ້ອຍກໍເລືອກເປັນເອົາຕຸ້ມໄປ ແຕ່ວ່າບັດຕອນຂ້ອຍໄປຮອດແທ້ໆ ແມ່ນຂ້ອຍເມົາກ່ອນ. ກໍອັນນີ້ກໍບໍ່ແນະນຳໃຫ້ຜູ້ໃດແບບຕ້ອງເມົາເດີ ຄັນຖ້າແບບຕັ້ງໃຈຊິມາຫຼິ້ນກໍແມ່ນຢາກໃຫ້ມາພັກຜ່ອນອີ່ຫຼີ.ກະຊິເອົາມາເລົ່າປະມານນັ້ນແຫຼະມະນຸດ. ຖ້າເສົາອາທິດນີ້ໃຜບໍ່ມີບ່ອນໄປໃສ ດອນກົກສາເປັນອີກຊ້ອຍໜຶ່ງທີ່ວ່າເປັນຕາໄປສຸດລະ. ມັນເຮັດໃຫ້ເຈົ້າໄດ້ໄປແຄມປິງ ເຮັດໃຫ້ເຈົ້າໄດ້ໄປພັກຜ່ອນ ເຮັດໃຫ້ເຈົ້າໄດ້ໄປເຈີທຳມະຊາດນະຢູ່ຫັ້ນ ມັນງຽບສະຫງົບ. ຖ້າໃຜຕ້ອງການຄວາມງຽບ ສຳລັບໃຜທີ່ຢາກໄປແບບວ່ານອນສະບາຍໆ ນອນໂງ່ໆ ຢູ່ນີ້ຂ້ອຍແນະນຳເລີຍ ເພາະວ່າດ້ວຍວ່າມັນຫ່າງໄກຈາກຜູ້ຄົນ ເຮັດໃຫ້ເຮົາໄດ້ຄິດເຖິງຕົວເອງໄດ້ເຕີບໜຶ່ງ. ກະຊິເອົາມາເລົ່າປະມານນັ້ນແຫຼະມະນຸດ. ອໍ ອີກອັນໜຶ່ງລືມບອກ ຢູ່ນີ້ບໍ່ມີຍຸງເດີ. ບາຍບາຍ.